ມື້ນີ້ຊິລົງສວນໄປກິນຫຍັງມາລີ? ກິນສາວເຂົ້າປຸ້ນ. ອັນນີ້ຜູ້ສາວສົມບອນເດີ ຍັງອາຍຢູ່ໜ້ອຍໜຶ່ງ. ດຽວຊິພາໄປກິນສາວເຂົ້າປຸ້ນ ໄປເລີຍ. ໂອ້ ອັນ ລືມໄງວ່າຊິປິດໝາກຫຸ່ງ ເຮົາຊິເຮັດອີ່ຫຍັງກໍ ເຮັດຄິວຂາຍໝາກຫຸ່ງ. ມັນຈຸດກິນເບຍມາຈາກນີ້ ເຮົາຊິໄດ້ມາເລື້ອຍໆ ເພາະມັນເປັນຈຸດກິນເບຍເລີຍ. ໃບເດນ. ເອົາໄປລວກ ເອົາກັບຕຳເຂົ້າປຸ້ນຕໍ່. ວ້າວ ເອົາມາວາງເອງ ວາງ ວາງ. ມື້ນີ້ມາເປີດຕູບໃໝ່ ມາເປີດຕູບໃໝ່. ຍ່າງໄປລູກ. ອັນນີ້ໝາກເຜັດເອື້ອຍບໍ່ກິນແລ້ວ ຊ່ວງນີ້ເອື້ອຍກິນໝາກເຜັດບໍ່ໄດ້. ໃສ່ເດນ. ອ່ະ ສາວເຂົ້າປຸ້ນ ມາສາວເຂົ້າປຸ້ນນຳກັນ. ມື້ນີ້ມີສາວໃຕ້ ແລ້ວກໍສາວເໜືອ ໃຕ້ສຸດ ແລ້ວກໍສາວເໜືອສຸດ. ເໜືອສຸດກໍຄືຊຳເໜືອເດີທຸກຄົນ ສ່ວນໃຕ້ສຸດຄືເຊກອງ. ອີ່ຫຼີ ເປັນມືກອງຢູ່. ເຮົາຊິລຸຍເອົາມືສາວກິນເຮັດຄືອັນອຳ ມັນກໍບໍ່ໄດ້ເນາະ. ເຮົາບໍ່ແມ່ນອຳ ບໍ່ແມ່ນອຳ. ເວົ້າບໍ່ຖືກ ຄັນເປັນແມ່ຄ້າກັບອັນເປັນອັນນັ້ນກັບອັນຄົນດັງນີ້ກໍບໍ່ໄດ້ ຕົກໝົດເປັນກໍໄດ້. ສາທຸ. ອັນນີ້ເຮົາໃສ່ໜ້ອຍໜຶ່ງ ມັນເປັນຊອສແບບຖົ່ວເຫຼືອງ ແຕ່ວ່າມັນແຊບຢູ່ ຕ້ອງຊິມ ບໍ່ໃສ່ຫຼາຍ ໃສ່ຄົວນະແຊບຢູ່. ໃບເດັ່ນ ຢຸດໄດ້ ໃບເດັ່ນ ຕີເຈົ້າແທ້ໄດ້ ລືມມືເອງ. ແຊບ ແຊບເລີຍ ແຊບ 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 ເປັນນຳເຮົາບໍ່ເຄີຍ. ຕ້ອນຮັບນ້ອງໃໝ່ເດີ ແຕ່ວ່າເສຍດາຍແກ້ວບໍ່ຍອມມາ. ກິນວ່າໝາກເຜັດ ໃສ່ໝົດເລີຍ ເຄັມໆ ດີ ວາງຕົງ ໃສ່ໝົດ ຍັງຊິເອົາມາກັບບໍ່? ບໍ່ມີດອກຂ່າມື້ນີ້ ມື້ນີ້ບໍ່ມີດອກຂ່າ. ບັດນີ້ມາລອງຊິມເບິ່ງ ໃສ່ໝາກເຜັດຜົງກ່ອນ. ໃສ່ຫຼາຍ ໝາກເຜັດຜົງນີ້ ບໍ່ໃສ່ຫຼາຍ ເບົາເດ ບີບມະນາວເລີຍເນາະ. ມາ ມາລີມາ ມາ. ມືກອງ ມືກອງກໍຕັ້ງໃສ່ຕັ້ງໂລດແຫຼະ. ດຽວຊິມໃຫ້ມືກອງເບິ່ງກ່ອນ ຊິມໃຫ້ມືກອງເບິ່ງກ່ອນ. ເຮົາກໍບໍ່ໄດ້ອັນຫຍັງໄປທາງອັນໜວງນ້ຳເນາະ. ຊົ່ວຂະບຸນ ເຜັດ ມັນພາດບ່ອນເອື້ອຍເອົາອັນຕົວນີ້ໃສ່. ຖ້າໃສ່ສຸກແບບເຈົ້າ ເຈົ້າດິບບໍ່ແຊບ. ພໍແຕ່ວ່າກິນນ້ຳປາໄດ້ເນາະ. ມາລີ ລຸຍເລີຍນະ. ເຂົ້າໄໝ? ຊິຖ່າຍໃຫ້. ກ້ອງເຂົາບໍ່ມີບ່ອນຕັ້ງ. ບໍ່ນະ ຂ້ອຍບໍ່ເຂົ້າ ຊິຈັບ. ໂອ້ ແຊບຫຼາຍ. ບໍ່ ຊິໄວ້ໃຫ້ກິນຢູ່ດອກ ອັນມືກອງນະ. ກິນໂລດ ນ້ອງ ນ້ອງບໍ່ຢາກ. ຈັ່ງໃດຢູ່ບ້ານ ໄປບ້ານເປັນຈັ່ງໃດ ດຳເນາະດຳນາຄັກຢູ່ບໍ່? ເຮັດໄຮ່ເຮັດນາ. ເມື່ອກ່ອນຫັ້ນແມ່ນຢູ່ນຳຂ້ອຍເດີ. ມື່ອກ່ອນຫັ້ນຢູ່ນຳຂ້ອຍ ແຕ່ວ່າລາວເມືອດຳນາ. ບັດນີ້ຊິມາຖາມຄວາມຮູ້ສຶກຄົນໄປດຳນາເປັນຈັ່ງໃດ? ເມື່ອຍ. ເມື່ອຍ. ພໍ່ແມ່ດີໃຈ. ພໍ່ແມ່ດີໃຈ ແຕ່ລູກກໍບໍ່ດີໃຈ ເມື່ອຍ. ແຕ່ລູກເມື່ອຍ. ດຳນານີ້ກະລຳເຂົ້າ. ຢູ່ບ້ານເຮັດນາແຊງນະ? ເຮັດ. ເມື່ອກີ້ ເມື່ອຕີເຂົ້າກ່ອນເນາະ ຕີເຂົ້ານາແຊງເນາະ ຖືກປະ? ເມື່ອຕີເຂົ້ານາແຊງແລ້ວ ແລ້ວກໍ ລຳນາປີ. ລຳນາປີເນາະ. ທາງຊຳເໜືອເຮົາແມ່ນເຮັດຊ້າ ຫຼືເຮັດໄວກ່ອນຊຽງຂວາງ? ເຮັດໄວກ່ອນໄດ໋ເນາະ. ເຮັດໄວກ່ອນ. ດຳກໍດຳໄວກ່ອນ ເພາະວ່າເຂດທາງຊຳເໜືອມັນໜາວກ່ອນຊຽງຂວາງເດ້. ຄັນຊຽງຂວາງລະແມ່ນເດືອນ 6 ເດືອນ 7 ຈຶ່ງຄ່ອຍດຳນາ ເຜີໆເດືອນ 8 ຍັງດຳຢູ່. ກໍເວລາກ່ຽວເຂົ້າພັດໄດ້ກ່ຽວພ້ອມກັນເນາະ ກ່ຽວພ້ອມກັນ ຕີພ້ອມກັນ ເປັນຕາແປນບໍ່ທຸກຄົນ. ແຕ່ຄວາມຈິງເປັນຍ້ອນຝົນຟ້າອາກາດເດີທຸກຄົນ ສະພາບອາກາດ ເພາະວ່າຊຳເໜືອມັນຈະໜາວກວ່າ ມັນໜາວກວ່າຊຽງຂວາງ ໜາວກວ່າຊຽງຂວາງເທົ່າໃດ? ຫ້າເທົ່າບໍ່ເນາະ? ອາດຈະໜາວກວ່າຊຽງຂວາງ. ກິນໄດ້ມະ ກິນໄດ້ ຢ້ານແຕ່ຕົວໂບງຢ່າງດຽວ. ກິນຫຍັງ? ຢາກຂ້າບໍ່ແມ່ນ ຫຍ້າກົ້ນຈ້ຳ ອັນນີ້ຫຍ້າກົ້ນຈ້ຳ ດອກກົ້ນຈ້ຳ ຝຣັ່ງເຂົາເອີ້ນດອກຄາໂມມາຍ. ກິນ ມະລິ ກິນໄດ້ຈ້າ ລວກຊຸບກິນ ແລ້ວກໍໄປເຮັດຊາກິນກໍໄດ້. ອັນນີ້ຍັງບໍ່ກິນຈັກເທື່ອ ຫຍ້າກົ້ນຈ້ຳ. ອັນນີ້ຍົນອີ່ແຖວສີລົມ. ອໍ ໜ້າຈະແມ່ນ ມື້ນີ້ຈະເລົ່າປະສົບການທີ່ອັນນີ້ມາ ຕົກໃຈ ທຸກຄົນ ຄືນ້ອງ ໂອ້ຍ ຕົກໃຈ. ນ້ອງສາວຫັ້ນຂີ່ຍົນມາ ຮູ້ຢູ່ເນາະວ່າທາງຊຽງຂວາງຊຳເໜືອຊ່ວງນີ້ທາງຂາດ ຝົນຕົກ ທາງເຈື່ອນໝົດ ເພໝົດ. ສ່ວນຜູ້ໃດຊິມາວຽງຈັນລະແມ່ນຂີ່ຍົນມາຢ່າງດຽວ. ນີ້ນ້ອງສາວຂີ່ຍົນມາ ເປັນຈັ່ງໃດປະສົບການຂີ່ຍົນ? ຂີ່ຄັ້ງແລກບໍ່ ຫຼືຂີ່ຄັ້ງສອງນີ້? ຂີ່ຄັ້ງແລກ. ຂີ່ຄັ້ງແລກ ເປັນຈັ່ງໃດ? ເວົ້າໃຫ້ຟັງແດ່. ຮູ້ສຶກຕົກໃຈເນາະ. ມີຜູ້ບ່າວສອງສາວເປັນຫຍັງເນາະ? ເວົ້າເອຫະ ບໍ່ມີຫວາ? ຜູ້ຍິງຫວາ? ມີເອຊາຍເນາະ ຄົນດຽວ. ບໍ່ ສາວເອ ສາວເອ ສາວເອເນາະ ບໍ່ແມ່ນຜູ້ສາວຂາຍແອເດີ ໝາຍເຖິງສາວແອຍົນຫັ້ນນະ. ມີໂອເນາະ ມີ ຜູ້ຊາຍກໍມີຕິ ບ່າວແອກັບສາວແອຕົວະ ແມ່ນ ບໍລິການ ແມ່ນບໍ່? ເອີ ຕົກໃຈ ເອີ້ນເຂົ້າມາວ່າ ອ້າຍ ນ້ອງຕົກໃຈ. ບໍລິການດີຢູ່ ຊ່ອຍນ້ອງແດ່ ນ້ອງຕົກໃຈວ່າຊີ້. ຕອນຂຶ້ນນັ້ນ ຕອນຂຶ້ນຫັ້ນຕົກໃຈ ຕົກໃຈ. ມັນງຽງ ເຮົາກິ້ວຂຶ້ນ ມັນງຽງ ເຮົາກິ້ວຂຶ້ນເນາະ. ແລ້ວກໍຮູ້ສຶກອີກທີຮອດວຽງຈັນແລ້ວແມ່ນບໍ່? ຕອນຂຶ້ນບໍ່ເຫັນຫຍັງເລີຍ ເຫັນແຕ່ໝອກ. ຍັງບໍ່ສົມຄ່າເສຍເງິນ ຂີ່ແຕ່ໜ້ອຍໜຶ່ງກໍຮອດແລ້ວ. ຊົ່ວໂມງໜຶ່ງກໍຮອດແລ້ວ. ອັນຂີ່ລົດ ຕອນນີ້ໄດ້ຂີ່ລົດເມຢູ່ ສຽງນອນຢູ່ ບໍ່ໄດ້ ທາງຂາດແລ້ວ ຊຳເໜືອຊຽງຂວາງທາງຂາດແລ້ວ ມາໂດຍຍົນເທົ່ານັ້ນປອດໄພ. ໂອ້ ຍົນກໍປອດໄພ ສະວ່າເອື້ອຍກໍເວົ້າເນາະ. ຍາມຝົນຕົກມັນກໍມາບໍ່ໄດ້ຄືກັນ. ມັນກໍສ່ຳໆກັນຫັ້ນແຫຼະ ເລື່ອງຄວາມປອດໄພ ແຕ່ວ່າມານຳຍົນດີກວ່າເນາະ. ຄັນທີ່ວ່າມານຳລົດກໍຄືແນວຮູ້ຫັ້ນແຫຼະ ອາດຈະໂຈນຂາໂຊງລົງໂຂງກ່ອນ ກ່ອນຊິຮອດວຽງຈັນ. ຊິມີຊິໂຊ. ປານໃດເດ້ເນາະ ເພິ່ນຊິເຮັດທາງງາມໆໃຫ້ເຮົາເນາະ ແຕ່ກໍບໍ່ເປັນຫຍັງເນາະ ອົດໃຈລໍ ດຽວເພິ່ນກໍເຮັດທາງງາມໃຫ້ແລ້ວ. ຄືວ່າຂີ່ລົດແລ້ວກໍຂີ່ຍົນແລ້ວເພິ່ນ ຕິດໃຈ ຕິດ ທຳອິດກໍຕິດໃຈເລີຍ. ຕິດໃຈເລີຍແມ່ນບໍ່? ເມົາຍົນນະ. ບໍ່ຮູ້ສຶກເມົາສ່ຳຕິເອື້ອຍ ວ່າແບບແປັບດຽວມັນກໍຮອດວຽງແລ້ວ ເຮົາບໍ່ຮູ້ເລີຍ. ມັນງຽງນະ ສັງເກດຕອນ ໂອ້ຍ ຍັງເບິ່ງໜ້າມັນ ມັນບໍ່ອາຍເຂົາບໍ່? ມັນຕີມືກ້ອງສູເບິ່ງແມ. ມັນເກີດລູກຕິ. ຕົວຜູ້ເກີດລູກຊັ້ນບໍ່? ຕົວຜູ້ ໄບເດັນ ໝາທີ່ເກີດລູກ ອັນເອື້ອຍເອົາລົງແມ່ນໝາຢູ່ເຮືອນຂອງເອື້ອຍ. ໝາ ທີ່ວ່າເອື້ອຍຖ່າຍໄວ້ ເກີດເປັນໝາຍຸ້ຍງາມໆ. ແຕ່ວ່າອັນນີ້ຄືແບບ ລີມາໄດ້ ເບິດແລ້ວໄດ໋ ມືກ້ອງກໍບໍ່ຈົ່ງໃຫ້ກິນ. ບໍ່ນ້ຳບໍ່ຈົງຫວາ? ບໍ່ກິນນ້ຳ. ກິນ ກິນແລ້ວ ກິນໄສ້ກອກຊື່ໆ. ເຮົາກິນໄສ້ກອກເອງ ແຕ່ວ່າທ້ອງຊິໄດ້ເຕັມຊາມ. ໄປກິນເຂົ້າປຽກເຮົາກໍມາ. ເຂົ້າກ້ອງໜ້ອຍໜຶ່ງກໍໄດ້ລະ ງາມນະ ສະອອນ ໄດ້ລະ ນັ້ນດຽວ ຍັງໄປຫານ້ອງສາວ ເດ້ ຜູ້ງາມ ອັນນີ້ຜູ້ມາໃໝ່ເດີ ຜູ້ມາໃໝ່ ເພິ່ນຍັງຂີ້ອາຍຢູ່ ແຕ່ສອງຄົນນີ້ລະແມ່ນດົນແລ້ວ ມືກ້ອງກໍຍັງຂີ້ອາຍຢູ່ທຸກຄົນ ຍັງບໍ່ກ້າເຂົ້າກ້ອງເທື່ອ ແຕ່ວ່າເປັນມືກ້ອງໄດ້ນະ ແບບ ຜູ້ງາມໆນີ້ຕັ້ງຂີ້ອາຍເນາະທຸກຄົນເນາະ. ໂອ້ຍ ຄົນບໍ່ງາມ ຄົນບໍ່ງາມມັນວ່າ ເຮົາບໍ່ງາມຊິວ່າຊັ້ນ. ໃຜຊິເວົ້າຈັ່ງຊັ້ນ ເຮົາກໍງາມ ພຽງແຕ່ວ່າງາມນ້ອຍ. ເຮົາເປັນຄົນງາມນ້ອຍຊັ້ນນະ ງາມຄົນລະແບບ. ໃຜຊິກິນສອງຄົນລະ ມາລີ ມາລະແມ່. ບໍ່ເອົາທາງໜ້ານ້ອງດອກ ມາເຫັນທາງຫຼັງເຂົາກໍຮູ້ລະ ຜູ້ບ່າວເບິ່ງທາງຫຼັງເຂົາກໍຮູ້ລະວ່າຜູ້ນີ້ງາມ. ພຸ້ນ ເນາະ ມາລະ ຈອງກວ່າເດ້ຈ້ະ. ນ້ອຍມາເລີຍ ນ້ອຍ ມາເລີຍ ໂອເຄເລີຍ ມາໂລດ ມາກິນ ແດ່ ດຽວປິດເດີ ບອກ ຄັນບໍ່ກິນແລ້ວເຈົ້າຊິໄດ້ຈັບກ້ອງຢູ່ຫັ້ນ ເຈົ້າຊິອັນນັ້ນຊະບໍ? ຈັບກ້ອງກໍໄດ້ນະ ນ້ອງບໍ່ຢາກ ຈັບກ້ອງໄວ້. ນ້ອຍກໍຜູ້ງາມ ຜູ້ງາມ ແຕ່ບໍ່ຍອມເຂົ້າກ້ອງ ມາລີກໍຄືກັນ. ແຕ່ວ່າອີກບໍ່ດົນເນາະ ຂ້ອຍຊິຫາວິທີທາງເຮັດໃຫ້ສອງຄົນນີ້ເຂົ້າກ້ອງໃຫ້ໄດ້ ແລ້ວເຂົາແຮ່ງຊິມ່ວນນຳຂ້ອຍອີກ ຖ້າເບິ່ງໂລດ. ຕອນນີ້ເຂົາຍັງບໍ່ກ້າເຂົ້າກ້ອງນຳຂ້ອຍເທື່ອດອກ ແຕ່ວ່າຕໍ່ໄປບໍ່ແນ່. ຕໍ່ໄປບໍ່ແນ່ ອາດຈະອິນມັກເຕັ້ນເຊືອກນຳຂ້ອຍຊ້ຳທຸກຄົນ ຖ້າເບິ່ງໂລດ ຂ້ອຍຊິພາເຂົາອິນມັກເຕັ້ນເຊືອກ. ມີຮອດນ້ຳກິນ ຈັ່ງໄດ້ຂອງກິນເຮົາ ເບີກແລ້ວ ກິນໄດ້ແລ້ວເນາະ ເບີກແລ້ວ ມື້ອື່ນກໍອັນນັ້ນ ມັນມີ ມັນຈັ່ງຊີ້ເນາະ ຖ້າສົມມຸດວ່າຈຸນ້ອງຊິກິນນຳກັນກໍໄດ້ ຫຼືວ່າຊິເຮັດແບບຈັ່ງຊີ້ກໍໄດ້ຫັ້ນນະ ວ່າ ອັນ ຂ້ອຍຊິເອົາເງິນໃຫ້ຊຸເຈົ້າສີ່ຄົນ ແລ້ວກໍທາງນີ້ສີ່ຄົນ ທາງນັ້ນສີ່ຄົນ ເອົາເງິນໃຫ້ໃຜໃຫ້ມັນ ສ່ວນຂອງກິນຈະໄດ້ຮູ້ວ່າແຕ່ລະຄົນໄປຊື້ອີ່ຫຍັງກິນກໍແລ້ວແຕ່. ຂ້ອຍເຂົ້າໃຈໄດ໋ ໄທໃຕ້ກັບໄທເໜືອກິນບໍ່ຄືກັນ ແມ່ນບໍ່ນ້ອຍ? ເນາະເອື້ອຍເນາະ ເອື້ອຍຫັ້ນພາໄປຕະຫຼາດເນາະ ເອື້ອຍຍັງງົງວ່າ ເອົ້າ ມັນກິນຈັ່ງໃດ ເປັນຫຍັງຄືບໍ່ປົນກັນເນາະ? ນ້ອຍກໍບອກວ່າ ເອື້ອຍ ແກ້ວເນາະ ກໍເວົ້າກັບເອື້ອຍວ່າ ເອື້ອຍ ຢູ່ພຸ້ນເຂົາເຈົ້າຫັ້ນນະ ກິນຜັກກໍກິນຜັກ ແລ້ວກິນຊີ້ນກໍກິນຊີ້ນເນາະ ແຕ່ວ່າຄົນທາງໃຕ້ເຂົາກິນແບບນັ້ນ ແຕ່ດຽວນີ້ເຂົາກໍຊິປ່ຽນແລ້ວຫັ້ນແຫຼະ ກໍວ່າໂດຍສະເພາະທີ່ເຮົາຢູ່ນຳກັນເນາະ ແຕ່ວ່າຢູ່ທາງເໜືອເຮົາພັດກິນຜັກກັບຊີ້ນປົນກັນ ກໍຄືໃສ່ຊີ້ນໜ້ອຍດຽວ ແລ້ວກິນຜັກປົນ ແຕ່ວ່າກິນຜັກສ່ວນຫຼາຍ ແລ້ວກໍໃສ່ຊີ້ນແດ່ ແຕ່ວ່າຢູ່ໃຕ້ເຂົາພັດ ຄັນກິນເອາະກົບຈັ່ງຊີ້ກໍເອາະກົບໃສ່ຫອມ ຖືກບໍ່? ຜັກບໍ່ເທົ່າໃດ ບໍ່ຄ່ອຍໃສ່ເນາະ ອາດຈະໃສ່ໜ້ອຍດຽວເນາະ ແຕ່ຢູ່ທາງເໜືອເຮົາບໍ່ແມ່ນ ເອາະກົບນີ້ແມ່ນກົບໂຕໜຶ່ງ ທີ່ເຫຼືອແມ່ນຜັກໝົດ ມັນແບບ ການກິນມັນຈະບໍ່ຄືກັນຫັ້ນນະ ແບບຈັ່ງຊີ້ ປະມານນີ້ ແລ້ວເອື້ອຍຫັ້ນເອົາເງິນໃຫ້ແລ້ວ ກິນກັບພີ່ນ້ອງ ຢູ່ໄດ້ ແປ້ງແລ້ວກໍກິນນຳກັນ ແລ້ວແລກປ່ຽນກັນ ໃຕ້ກັບເໜືອກິນຫຍັງ ແລກປ່ຽນກັນ. ຊ່ວງນີ້ເອື້ອຍຫັ້ນນະ ໝໍຫັ້ນນະບໍ່ໃຫ້ເອື້ອຍກິນເຄັມ ກິນເຄັມບໍ່ໄດ້ ກິນເຜັດບໍ່ໄດ້ ນ້ຳຊອດນ້ຳນີ້ກໍກິນບໍ່ໄດ້ ແຕ່ມື້ນີ້ເອື້ອຍຖ່າຍຄລິບຊື່ໆໃຫ້ມາກິນ ແລ້ວອັນ ເຂົາບອກໃຫ້ເອື້ອຍງົດ ງົດໄວ້ກ່ອນ. ເຮັດຄືຜ່ານມາ ເພິ່ນວ່າ ເງິນຫັ້ນແມ່ນເອື້ອຍຈະເອົາໃຫ້ ເອົາໃຫ້ນ້ອງເລີຍ ນ້ອງກັບແກ້ວຫັ້ນພ້ອມກັນໄປຕະຫຼາດກັບອັນ ໃຫ້ບັກເຄນພາໄປ ແລ້ວເອື້ອຍຈະບໍ່ໄດ້ໄປ ເພາະວ່າຊ່ວງນີ້ເອື້ອຍບໍ່ສະດວກ ເອື້ອຍໄປຫາໝໍຕະຫຼອດ ເອື້ອຍບໍ່ສະດວກ ເອື້ອຍເຈັບແຂ້ວ. ເອົາຈຸນ້ອງມາຕື່ມນີ້ຊິຂຶ້ນຈັກແສນ ເອົາເງິນ. ດຽວນີ້ນະ ເອື້ອຍເອົາເງິນໃຫ້ເທື່ອລະເດືອນ ທຸກໆເດືອນ ເອື້ອຍເອົາມອບໃຫ້ແກ້ວ ແລ້ວໃຫ້ແປ້ງມາດາ ເພາະວ່າເອື້ອຍບໍ່ຮູ້ວ່າເຂົາເຈົ້າກິນແບບໃດຫັ້ນນະ ເອື້ອຍເຄີຍໄປຊື້ນຳເທື່ອໜຶ່ງ ແລ້ວເອື້ອຍມາເບິ່ງແລ້ວແບບກິນບໍ່ຄືເຮົາເນາະ ເພາະແຕ່ລະຄົນກໍມາຕ່າງແຂວງນະ ການຢູ່ການກິນກໍບໍ່ຄືກັນ ກໍບໍ່ເປັນຫຍັງ ມີແຕ່ວ່າຢາກກິນອີ່ຫຍັງເອົາໄປຊື້ເອົາເອງ ມີແຕ່ຂ້ອຍເບີກເງິນໃຫ້ທຸກເດືອນ ອັດຕາກິນຂອງຊຸເຈົ້າຂ້ອຍເບີກໃຫ້ ແລ້ວກໍໄປຊື້ກິນໂລດ. ແຕ່ເບີກຫັ້ນ ຂ້ອຍເບີກໃຫ້ເປັນອາທິດ ເພາະວ່າເບີກໃຫ້ ທີແລກກໍຊິເບີກໃຫ້ໝົດເລີຍຫັ້ນແຫຼະ ແຕ່ວ່າຫົວໜ້າກໍວ່າ ເປັນອາທິດຊະ ເອົາໃຫ້ເປັນອາທິດ ແລ້ວກໍໄປຊື້ຫຍັງກໍຊື້ ຊື້ໄປເລີຍ. ທາງຂ້ອຍບໍ່ຢູ່ກໍເບີກນຳຫົວໜ້າໄດ້ ເພາະເງິນຢູ່ຫັ້ນເລີຍ. ສ່ວນຫຼາຍກໍເບີກນຳຂ້ອຍແຫຼະ ຄັນເບີກຄືເກົ່າ. ໄດ້ ໄດ້ ແຊບບໍ່ເອື້ອຍ? ແຊບ ແຕ່ວ່າໜ້າຈະຢາກອີ່ມຫວາ ແຕ່ຢາກຈະເອົາມາຄືກັນ. ນ້ອຍລອງມາ ລອງມາຍ່າງໄກໆເບິ່ງດູ. ຊິປິດກ້ອງແລ້ວເດີທຸກຄົນ ບາຍບາຍ ບາດຊິລົມກັບນ້ອງໆກ່ອນບັດນີ້. ມີຄຳເລີຍ. ແລ້ວກໍອີກຢ່າງກໍຄ່ຳມືດແລ້ວ ຊິລົມກັບນ້ອງໆເລື່ອງສ່ວນໂຕແລ້ວບັດນີ້ ເລື່ອງວຽກເລື່ອງງານແລ້ວ ບາຍບາຍ.